Hi guys ສະບາຍດີທຸກຄົນ. ມື້ນີ້ກະພາມາເລາະມາທ່ຽວຢູ່ຟາມເນາະ. ອັນນີ້ເປັນຟາມຂາຍດອກໄມ້ທຸກຄົນ. ປີຕະເກົ່າຫັ້ນນະ ຂ້ອຍຊື້ມາປູກຫຼາຍໆ ແຕ່ປີນີ້ຂ້ອຍຂີ້ຄ້ານແໝ ຂີ້ຄ້ານແດ່ ບໍ່ມີເວລາແດ່ເນາະ ຢາກເຮັດການເຮັດງານແດ່ ວຽກຫຼາຍ ກໍເລີຍມາເລາະເບິ່ງເອົາກໍພໍໃຈແລ້ວ. ເຮົາກໍມາຊື້ອັນວິຕາມິນບຳລຸງດອກກຸຫຼາບເຮົາເນາະ ກໍຄືອາຫານດອກກຸຫຼາບຫັ້ນນະ ຂ້ອຍກໍເອີ້ນບໍ່ຖືກເນາະ. ມາຊື້ແຄ່ນັ້ນແຫຼະ ແຕ່ວ່າໄປເຫັນຂອງມັກນະທຸກຄົນ ດອກໄມ້ຂ້ອຍມັກມັກເນາະ. ດອກໄມ້ປະເທດອັງກິດເປັນດອກໄມ້ເມືອງໜາວທີ່ແບບດອກໄມ້ສົດງາມໃນລະດັບທີ່ແບບວ່າດອກໄມ້ປອມບ້ານເຮົາອາຍຫັ້ນນະ. ມັນງາມອີ່ຫຼີໄດ໋ ງາມຈົນຄິດວ່າມັນປອມ. ເບິ່ງກວ່ານີ້ ຂ້ອຍມາເຫັນແລ້ວສະອອນ ສະອອນເນາະ. ຂ້ອຍເຄີຍເອົາມາປູກຢູ່ໜ້າເຮືອນ ຂ້ອຍລ້ຽນສະໄລຢູ່ ດອກງາມໆ ແຕ່ບໍ່ທົນແມງໄມ້ເນາະ. ດອກໄມ້ລຸ້ນນີ້ມັນມີສະລັກ ມີແມງໄມ້ອີ່ຫຍັງແນວນະ ມັນອອກມາກິນໃບໄມ້ຂ້ອຍ ມັນອອກມາຕອນກາງຄືນ. ແຕ່ລຸ້ນນີ້ດີແດ່ ລຸ້ນນີ້ເນາະ ເຂົາຊິມີກິ່ນແບບແຮງໆໜ້ອຍໜຶ່ງເນາະ ມັນກໍເລີຍບໍ່ກິນຫັ້ນນະທຸກຄົນ. ແຕ່ດອກສີເຫຼືອງໆ ສີຊົມພູນີ້ ເພິ່ນມັກ ມັກແມງໄມ້ນະ ມັກກິນເນາະ. ຂ້ອຍໂລດ ບໍ່ໄດ້ເປັນເຈົ້າເຂົ້າເຈົ້າຂອງເນາະ ບໍ່ອັນໄດ້ປູກຢູ່ເຮືອນ ກໍມາຊົມກໍຊື່ນໃຈລະເນາະທຸກຄົນ. ຊ່ວງນີ້ມັນເປັນຊ່ວງໜ້າຮ້ອນເດ້ ໄປໃສກໍດອກໄມ້ຢູ່ອັງກິດນະງາມໆ ມັນອອກດອກບານ. ຂ້ອຍຈົນຄິດວ່າມັນເປັນດອກໄມ້ປອມຫັ້ນນະ ແບບສົດຊື່ນເນາະ ສົດຊື່ນງາມ ແບບ ໂອ້ຍ ເຫັນແຄ່ໄດ້ຊົມກໍມີແຮງ. ທຸກຄົນ ເວລາຄົນອື່ນອັນເຂົາເຮັດຮົ້ວເຮັດສວນເນາະ ເຂົາກໍຈະປູກຜັກ ປູກໝີ່ ປູກຂອງຄົບຂອງກິນເນາະ ແຕ່ຂ້ອຍນະປູກດອກໄມ້ສ່ວນຫຼາຍ ເພາະຂ້ອຍມັກ. ໄປລະທຸກຄົນ ບາຍ.